ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນ ຍາມແລງໆເດີພີ່ນ້ອງເອີຍ. ໂອ້ຍ ລົດແມ່ເຖົ້າແຂກລົ້ມເລີຍລູກ. ຂາຍເຄື່ອງຄືເກົ່າ ຍັງບໍ່ໄດ້ເຂົ້າເມືອເດີພີ່ນ້ອງເດີ. ເຮົາກໍໄດ້ເຄື່ອງຂອງເຮົາ ໃຫ້ນ້ອງທອງຕໍ່ຖ່ານຕໍ່ໄຟໄວ້ ເທື່ອມີລູກຄ້າມາພີ່ນ້ອງເອີຍ. ເຄື່ອງຂາຍ ມາລົງມາ ຕໍ່ອັນນີ້ລົງມາ. ພໍ່ລາວກໍສົງໄສວ່າເອີ້ນໄປຫຍັງເດ້ ເອີ້ນລູກເດ້ ມາສ່ອງເບິ່ງກີ້ນີ້. ເອີ້ນລູກໄປຫຍັງເດ້ນີ້? ບໍ່ພໍ່ ບໍ່ພໍ່ ພໍ່ລາວແຫຼະຜູ້ນັ້ນ ພໍ່ ມາສືບສວນລູກຊາຍເຈົ້າເດີ. ບ້ານໄຊອຸດົມ ບ້ານໄຊອຸດົມ ຈັ່ງຫາຫຼັງ ແລ້ວບ້ານມື້ອື່ນຊິມາຫາເຈົ້າໄໝ? ລາວຂາຍເຄື່ອງອອນລາຍເດີພີ່ນ້ອງເດີ. ເຮັດວຽກໄປນຳ ເຮັດວຽກກໍ່ສ້າງໄປນຳ ຂາຍເຄື່ອງອອນລາຍໄປນຳ. ຂາຍໂດຍຕົງນັ້ນນີ້ບໍ່ໄດ້ ຕ້ອງສັ່ງ. ຄັນເປັນເຊີນີ້ ເຮົາຫາກໍຄືນອ້າຍນັ້ນ ເຮົາລົງມາຊິໂນເລີຍ ຕອນເຮົາມາປະມານ 70 80 ໂຕ. ມາລົງມາ ມາພີ່ ມາລົງມາ. ໝົດແລ້ວບໍ່? ເຮົາສົ່ງເຮົາກ່ອນ ເພາະວ່າເຮົາເມີແລ້ວ ເຮົາຍັງໄປທາງ ຄັນເຊີນະມີໄປທາງ ແຕ່ວ່າແມ່ມັນໜາ ຄັນເຊີນແສງ ເຮົາເປັນເດ້ ເສື້ອໄດ້ນະ ເອົາເສື້ອໜາໆນີ້. ລາວຂາຍເສື້ອຂາຍສະບູພີ່ນ້ອງ ເບົາກົດ. ມີຢູ່ໂຕເຮົາໜຶ່ງແທ້ ຄົນຕິດຕາມລາວຫຼາຍຫຼາຍເດ້ພີ່ນ້ອງເອີຍ ຄົນເບິ່ງລາວກໍເປັນແສນ. ຫຼາຍບໍ່? ລົດກັບຫຼາຍໆໄດ໋. ລາວ ເຈົ້າບໍ່ໄດ້ເຮັດຢູທູບບໍ່? ເຈົ້າບໍ່ໄດ້ເຮັດຢູທູບບໍ່? ຄືກັນ ແຕ່ວ່າເຮົາບໍ່ໄດ້ຊູລົງ. ມີຄົນເບິ່ງ ຄລິບຍາວ ຄລິບສັ້ນ. ໃສ່ກະປຸກ ສາຍາໄດ້ໝົດ ສາຍາລາວໄດ້ ຊື້ແຕ່ໃດມາບໍ່? ຊື້ແຕ່ເກີດລາວວ່າ ຊື່ນີ້ ຊື້ແຕ່ພໍ່ແມ່ລາວຕັ້ງໃຫ້ແຕ່ເກີດ. ເປັນມາແຕ່ເກີດບໍ່ລະ? ນ້ອງກໍບໍ່ໄດ້ເປັນ ເປັນແຕ່ກັນ. ເຂົ້າໄປເບິ່ງໃນຄລິບພໍ່ເຖົ້າວັນນະ ຄືວ່າລາວວ່າ ເຈົ້າເຄີຍມີເມຍມາແລ້ວແມ່ນບໍ່? ອັນນີ້ເຄີຍ ໂສດຕິ? ມາພໍ່ລາວເດີ ພໍ່ເບົາກຸດພີ່ນ້ອງເອີຍ. ເອົາພໍ່ກໍຄືໂຕນ້ອຍ ໂຕຄືໂຕໃຫຍ່ ແລ້ວຈັ່ງວ່າ ພໍ່ຄືນ້ອຍກໍເນາະ. ຫຼືໃຫຍ່ນຳແມ່ບໍ່? ໃຫຍ່ນຳແມ່ນະ ແມ່ເປັນໃຫຍ່ແມ່ ຜູ້ໄທເດ້ ໃຫຍ່ແມ່ນບໍ່? ແຕ່ວ່າໜ້າຕາຄືແມ່ບໍ່ຄ່ອຍຄືພໍ່ປານໃດ. ເຈົ້າມີລູກຈັກຄົນນະ? ຜູ້ດຽວນະ ມັນເກີດຍາກໃດ໋ ໄດ້ຜູ້ດຽວນີ້. ເກີດຍາກຂະໜາດ ຫາຄົນດຽວນີ້ຕິ. ໄດ້ຜູ້ດຽວນີ້ເນາະ ລູກລາວກໍບໍ່ໄດ້ຫຼາຍຄົນ. ແບບວ່າ ທ້ອງ ເລືອດອອກກ່ອນວ່າໄດ້ວ່ານະ ເລືອດໃນວ່າ ຂໍອະນຸຍາດ ຊ່ຳກະພັນ ເລືອດມາໄດ້ນ້ອງເວັນທີ່ ລາວກໍສູ້ຊີວິດໄດ້ລາວ ລູກລາວນະ ລູກຜູ້ດຽວກໍເນາະ ສູ້ຊີວິດລູກກໍໄດ້ ສ່ວນພໍ່ສ່ວນແມ່ແທ້ໆ. ເຄີຍແນມເບິ່ງໂຕເຮັດ ເປັນເນາະ ຢູ່ເຮັດ ເຮົາຍັງຫິວໂລດເດ້ ໄຫຼເດ້ ແບະພໍ່ແບະອັນ ເອົາແບະຫາມໄດ້ເບິດ ແຮງໆເນາະຫຼານເນາະ. ຂັບລົດທົ່ວລົດໄຖລົດເຈາະລົດຈັກໄດ້ເບິດ. ມືຕີນຄົບນີ້ຍັງທໍ້ເດ້ ເມື່ອຍເດ້ນະ. ອັນນີ້ພັດອັນມືບໍ່ມີຫັ້ນນະເນາະ ໂອນ ລົດຈັກລົດໄຖໄດ້ ລາວກໍສູ້ຊີວິດ ໂຕ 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 ຄົບນີ້ຍັງຂີ້ຄ້ານ ເຂົ້າມານີ້ລະ ອາບນ້ຳໃຫ້ ແລ້ວກໍໄປຫຼິ້ນເປື້ອນຄືເກົ່າ. ສອງຄົນຈະເພິ່ນຫົວຊິອີກສະອ້ອຍ ຄົບເຂົາກັນຍັງອັນນີ້ເນາະ. ແມ່ນອີ່ຫຼີເດ້ ອັນນັ້ນບໍ່ ສັ່ງນຳລາວໄດ້ ສັ່ງແລ້ວ ສັ່ງໃຫ້ ຊື້ສະບູຕ່ອຍ ຕ່ອຍ ບໍ່ ເຂົ້າໄປເບິ່ງເພຈເພິ່ນຂາຍຫຍັງບໍ່ ຕັ້ງໆໄວ້ຢູ່ ໂຕ ໂຕ ຂາຍອີ່ຫຍັງເດ້ ແລ້ວກໍເລີຍວ່າ ຮ້ອງລາວມາຖາມໂລດ ໄປໆໆ ວ່າຮ້ອງລາວມາຖາມໂລດ ວ່າຖາມ ຕົວຈິງແລ້ວເນາະ ແກະມັນກໍໄດ້ດອກ ມັນຫອມເນາະ ຫອມບໍ່? ເປັນ ລອງເບິ່ງດູຊະ ມາແກະ ແກະ ໃຫ້ໂອນໃສ່ ຄັນໜ້າໃສໜ້າຂາວຈັ່ງຊິສັ່ງນຳຫຼັງ ໃຫ້ໂອນເປັນອັນນ່າກ່ອນ ບໍ່ ຄັນຫອມມັນກໍຊິສັ່ງນຳກັນເນາະ ສັ່ງຊື້ຊອຍ ຊື້ຊອຍ ແມ່ນແຫຼະເນາະ ຫານກັນກໍໄດ້ ໂອເຄ. ານກັນເຮົາສອງຄົນ. ນີ້ແຊບປະຕຳຫຸ່ງ ຢາກກິນນະ ຄືຄຳ ໄມ້ແຫຼມໆນະ ທອງເອົາດຶງອອກໃຫ້ນ້ອງນະ ທອງ. ຮະ? ຮອດວ່ານີ້ນະ ຮອດຕາຍ. ເອີ ແຕ່ພໍແລ້ວຈຶ່ງເອົາຜູ້ດຽວເນາະ. ຄືເວົ້ານະ ໄອ້ຄິດເຫັນພະຍາດມາໄດ້ທຳອິດ ແລ້ວບໍ່ຄິດຈະໄດ້ເລີຍ. ເອີ ເຂົາໄປຊື້ນັ້ນນະ ເຂົາເວົ້ານະ ຄັນວ່າຕາຍປະມານ 2-3 ຊົ່ວໂມງນະ ຕາຍ ແມ່ນະ ຕາຍ ຄົງມັນເຫຼືອງໝົດແລ້ວເດ້. ເລືອດອອກເບິດ. ເອີ ຄັກເດີແຫຼະໂອນ ມີເຟສໂຕລະວ່າ ເອີ ເດ້ ເອີຍ ກໍມີລະເດ້ ມີລະເດ້. ລົດໂຕ ນີ້ລົດ ລົດ ລົດນີ້ ລົດນີ້ ບໍ່ໄປເຫັນເລີຍ. ສາວນ້ອຍກັບອ້ນເພິ່ນອຸດໜູນສະບູ. ອຸດໜູນຄົນລະກ້ອນ. ເພິ່ນຊິໄດ້ເຂົ້າບໍ່ໄດ້ງ່າຍໆເດ້ພີ່ນ້ອງເອີຍ. ກໍປະມານ 8 ໂມງປາຍ ເກືອບ 3 ທຸ່ມ 2 ທຸ່ມກວ່າ. ລົດໄດ້ລູກ ລົດໄດ້ ຕໍ່ຖ່ານເສັດຫຍັງນະທອງ? ເສັດຫຍັງ? ເຂົາແລ່ນກັບຫຍັງພວກເຈົ້ານະ? ໂອ້ຍ ຊິສຳພາດຜົວຂ້ອຍກ່ອນເນາະ ບັດນີ້ເນາະ ພີ່ນ້ອງເນາະ. ໂອ້ຍ ຜົວຄ້ຳຜົວຄູນມາແລ້ວເວີຍ. ນັ້ນນີ້ຜົວຄ້ຳຜົວຄູນ. ຜົວຄ້ຳ. ອູ້ ກ້ອງກໍໄດ້ ມາຮອດເຮືອນແລ້ວພີ່ນ້ອງ ໂອນກໍໄດ້ ຫຼັງຈາກຂາຍຂອງເນາະ ມາຮອດເຮືອນຮອດຊານແລ້ວພີ່ນ້ອງ. ຂ້ອຍກໍຊິມາເຮັດນຳມັນຫົວໃຈຄືເກົ່າພີ່ນ້ອງເອີຍ. ຊອຍໄວ້ພີ່ນ້ອງ. ພໍ່ແອເຂົ້າໄປສະຫວັນ ໄປງານແຕ່ງ ຈັກມື້ໃດເພິ່ນຊິມາຍັງບໍ່ຮູ້ພີ່ນ້ອງເອີຍ. ມີດມັນບໍ່ເຂົ້າພີ່ນ້ອງເອີຍ. ລູກຂ້ອຍເອົາໄປພັນໄມ້ພັນຕອກ ໄປພັນກັບອັນຊີມັງຊີເມັນ ມັນໂລດບໍ່ເຂົ້າເລີຍ ຫຼົບຄົມເລີຍພີ່ນ້ອງ. ມັນໂລດບໍ່ເຂົ້າ. ເອົາກະຊາມກັບເຂົ້າມາພີ່ນ້ອງ. ມາເຮັດນຳຂອງຂາຍ ເພາະໂອນຊື້ວັນມື້ອື່ນກໍໄປຕະຫຼາດ. ມື້ອື່ນນີ້ຊິຊື້ຜັກກະຫຼ່ຳ ຜັກ ຊື້ແຕ່ກະຫຼ່ຳພີ່ນ້ອງເອີຍ. ຜັກເຊີນຊິບໍ່ໄດ້ຊື້ ເພາະວ່າໂອນຊິເອົາຫັ້ນນະ ເອົາຜັກຢູ່ໃນສວນນີ້ ເອົາຜັກອັນຫຍັງເກາະ ລືມລະ ຜັກຫອມປ້ອມ ເອົາຜັກຫອມປ້ອມມາເປັນຜັກເສີມແທນ ເພາະວ່າຜັກຫອມປ້ອມຂ້ອຍກະຫຼາຍແລ້ວ ບໍ່ໄດ້ຫຼົກກິນເລີຍເນາະພີ່ນ້ອງເນາະ. ໂອນກໍເລີຍວ່າ ເອີ ຈະເອົາຜັກຫອມປ້ອມມາຫຼົກ ແລ້ວກະຊິຫວ່ານໃໝ່ພີ່ນ້ອງເອີຍ ເພາະວ່າມີຢູ່ ຂ້ອຍຊື້ມາໄວ້ຢູ່. ຫຼົກແລ້ວກະຊິຫວ່ານໂຕໃໝ່ໃສ່ ເພາະວ່າເຫັນວ່າໄປຂາຍເຄື່ອງກະຫົດຢູ່ເດີ ຜັກເດີພີ່ນ້ອງເດີ. ດຽວມື້ອື່ນພຸ້ນລະ ໂອນຈັ່ງຊິອັບເດດໃຫ້ເບິ່ງ. ຂາຍເຄື່ອງກະປະໄວ້ນຳນ້ອງທອງ ແລ້ວກະແລ່ນເຂົ້າມາພີ່ນ້ອງເອີຍ ແລ່ນເຂົ້າມາຫົດ. ຄົວເອົາພີ່ນ້ອງເອີຍ ຍາດເອົາ. ຍາກເຮັດຫັ້ນແຫຼະພີ່ນ້ອງເອີຍ. ຫົດແປັບດຽວແລ້ວກໍໄຕ້ຟືນໄຕ້ໄຟແລ້ວກໍອອກໄປຂາຍເຄື່ອງຄືເກົ່າ. ງຽບຂະໜາດມື້ນີ້ ຕໍ່ເຕ້ບໍ່ໄດ້ມາມື້ນີ້ ເພິ່ນໂທມາບອກວ່າບໍ່ໄດ້ເມືອ ເພິ່ນຊິເອົາລົດເອື້ອຍໄປແປງວ່າຊັ້ນ ລົດເອື້ອຍອັນເພ ຊິເອົາລົດໄປແປງ ຫາກຂ້ອຍປິດຮ້ານ ຂ້ອຍເຂົ້າມາ ຂ້ອຍໂທຫາສອງສາຍບໍ່ຮັບສາຍເນາະ ບໍ່ຮັບສາຍແລ້ວກໍຢ່າພີ່ນ້ອງ ຂ້ອຍກໍມາຫາເຮັດເຄື່ອງຂາຍຂ້ອຍ ບາງທີລາວອາດໄປແປງລົດ ລາວຍັງບໍ່ທັນໄດ້ມາ ລາວມາໃຫ້ລາວໂທ ລາວໂທຫາ ລາວບໍ່ໂທແລ້ວກໍຢ່າ. ອອໂຕ້ກໍຍັງບໍ່ໄດ້ນອນຢູ່ພີ່ນ້ອງເອີຍ ໝົດມື້ເລີຍ ມື້ນີ້ບໍ່ໄດ້ນອນເວັນນອນຫຍັງເລີຍ ໝົດມື້ເລີຍ ໂພດອີ່ຫຼີ. ຍັງຫຼິ້ນກັນຢູ່ກັບອ້າຍຢູ່ໜ້າບ້ານພຸ້ນ ເຫັນອ້າຍຮ້າຍຢູ່. ມີສັງພີ່ນ້ອງເອີຍ ລະໂອນກັບສາວນ້ອຍເພິ່ນກໍຊື້ສະບູຊ່ອຍບ່າວອັນນັ້ນ ຊ່ອຍບ່າວກຸດ ໂອນກໍເລີຍໃຫ້ໂອນຊື້ກ່ອນ ໃຫ້ເພິ່ນໃຊ້ກ່ອນ ຄັນໜ້າເພິ່ນໃສເພິ່ນຂາວ ແລ້ວກໍຈັ່ງຊິສັ່ງຊື້ນຳລາວພີ່ນ້ອງເອີຍ. ເບິ່ງບ່າວອັນນັ້ນເປັນຕົວຢ່າງພີ່ນ້ອງ ຂະໜາດແບບເພິ່ນບໍ່ໄດ້ມີແບບ 32 ຄົບຄືເຮົານີ້ນະ ເພິ່ນຍັງສູ້ຊີວິດເລີຍເນາະ ຂາຍເສື້ອແດ່ ຂາຍສະບູພີ່ນ້ອງ ຂາຍອອນລາຍໄປນຳ. ໂອນວ່າລາວຕັ້ງເກັ່ງອີ່ຫຼີ ແຕ່ວ່າເພິ່ນກໍໄດ້ຂາຍຢູ່ ເພິ່ນເວົ້າຫັ້ນ ເພາະວ່າລາວຫັ້ນນະ ທຸກຄົນກໍຊິເຫັນໃຈລາວ ເພາະວ່າໂອນກໍເປັນຄົນໜຶ່ງຫັ້ນແຫຼະ ເພາະວ່າລາວເປັນຄົນທີ່ສູ້ຊີວິດຂະໜາດເລີຍ ຂະໜາດລາວບໍ່ມີອັນ 32 ຄົບຄືເຮົາ. ສັ່ງສະບູນຳລາວມາ ອັນນະ ໃຊ້ພີ່ນ້ອງເອີຍ ມາຫຸກລອງເບິ່ງ ມັນແກ້ຜ້າເພິ່ນວ່າ. ເອົາ ໂອເຄເດີພີ່ນ້ອງເດີ ຄລິບນີ້ກໍໄດ້ລາໄປກ່ອນພີ່ນ້ອງ ຢູ່ກັບລູກສາມຄົນພີ່ນ້ອງເອີຍ ພໍ່ກໍບໍ່ຢູ່ ຜົວກໍບໍ່ມາເນາະ ພໍ່ແອເພິ່ນລາວໄປດອງຫຼານສາວຢູ່ສະຫວັນ. ພໍ້ກັນຄລິບໜ້າເດີພີ່ນ້ອງເດີ ສະບາຍດີພີ່ນ້ອງ ບາຍບາຍ.